ຄລິບນີ້ຈະມາແຈກສູດລູກຊີ້ນປາແບບງ່າຍໆ ລົດຊາດແຊບໆ ໃຊ້ປານິນ 1 ກິໂລ ແລະ ປາສະຫວາຍ 1 ກິໂລ ຫຼືຈະແບ່ງເປັນເຄິ່ງຕໍ່ເຄິ່ງກໍໄດ້ ຈະບໍ່ຮອດກິໂລກໍສາມາດເຮັດໄດ້ຄືກັນ. ເອົາທັງສອງປາມາຊອຍເປັນຕອນນ້ອຍໆ ແລ້ວກໍມາບົດ ບົດໃຫ້ໄດ້ປະມານນີ້ເລີຍ ແລ້ວກໍມາໃສ່ຜົງຟູໜຶ່ງບ່ວງ ພິກໄທປະມານໜຶ່ງບ່ວງຊາ ຫຼືວ່າໃສ່ຕາມໃຈມັກເດີ ຜູ້ໃດມັກຫຼາຍກໍໃສ່ຫຼາຍເນາະ. ໃສ່ຂະໜໍ່ໜຶ່ງບ່ວງ ນ້ຳຕານໜຶ່ງບ່ວງ ເກືອເຄິ່ງບ່ວງຊາ ຜົງຫອມບົ່ວນີ້ໜຶ່ງບ່ວງ ຖ້າຜູ້ໃດບໍ່ມີສາມາດໃສ່ຕົວສົດໄດ້ ນ້ຳປາໜຶ່ງບ່ວງ ແປ້ງມັນນີ້ສອງບ່ວງ ແປ້ງມັນຍີ່ຫໍ້ໃດກໍໄດ້ເດີ ແລ້ວກໍໃຊ້ມືຫັ້ນຊາວ ຄົນທຸກຢ່າງໃຫ້ເຂົ້າກັນ ນວດໄປ ນວດໄປ ຈົນເຄື່ອງທຸກຢ່າງເຂົ້າກັນດີແລ້ວ ເອົາໄປແຊ່ໃນຊ່ອງແຊ່ແຂງປະມານ 30 ນາທີ ແລ້ວເອົາອອກມາຈາກຊ່ອງແຊ່ແຂງ ແລ້ວກໍມານວດອີກປະມານ 5 ນາທີ ແລ້ວກໍມາຕົ້ມນ້ຳໃຫ້ຮ້ອນໆ ຟົດໆ ແລ້ວກໍຜ່ອນໄຟລົງມາໃສ່ໄຟກາງ ຖ້ານ້ຳບໍ່ຟົດແລ້ວຈຶ່ງປັ້ນລູກຊີ້ນລົງໄປ ໃຊ້ມືປັ້ນເລີຍເນາະ ເບິ່ງຕາມຄລິບວິດີໂອເລີຍ. ຫຼັງຈາກທີ່ປັ້ນແລ້ວກໍຕົ້ມໄປຕື່ມອີກ 10 ນາທີ ແລ້ວກໍເປັນອັນແລ້ວ ລູກຊີ້ນປາຂອງຂ້ອຍກໍປະມານນີ້ເລີຍ.